ດີທຸກຄົນ, ມື້ນີ້ເຮົາຊິມາຣີວິວຫໍພັກສຳລັບຄົນລາວເຮົາ, ຫໍພັກນັກສຶກສາຢູ່ໂຮງຮຽນມະຫາວິທະຍາໄລເສດຖະກິດດານັງ, ຫໍສຳລັບນັກສຶກສາລາວໂດຍສະເພາະ, ສ່ວນນັກສຶກສາຫວຽດຈະຢູ່ດ້ານນັ້ນ. ມື້ນີ້ເຮົາຊິມາຣີວິວແບບສະບັບແບບງ່າຍໆ ແບບເຮົາເນາະ. ສ່ວນນີ້ກໍຊິເປັນກາງເຕັນ ບ່ອນທີ່ເຂົາຂາຍອາຫານໃຫ້ສຳລັບນັກສຶກສາຢູ່ຫໍ ແລ້ວກໍນັກສຶກສາມາຮຽນ ທັງນັກສຶກສາຫວຽດ ແລະ ນັກສຶກສາລາວ. ດ້ານນີ້ກໍຊິເປັນບ່ອນລ້າງມືກ່ອນເຂົ້າໄປກິນອາຫານນັ້ນແຫຼະ, ແຕ່ວ່າຊ່ວງນີ້ແມ່ນຊ່ວງທີ່ເຂົາປິດ ເພາະວ່າໂຄວິດ. ຈາກນີ້ເຮົາຊິພາໄປເບິ່ງຫ້ອງຄົວກັບຫ້ອງນ້ຳ. ດ້ານນີ້ກໍຊິເປັນຫ້ອງນ້ຳ ແຕ່ວ່າຕອນນີ້ປິດແລ້ວ ເພາະວ່າຮ້ານອາຫານປິດ. ຫ້ອງຄົວເຮົາຢູ່ໃສ? ຫ້ອງຄົວຢູ່ດ້ານນີ້. ອັນນີ້ກໍເປັນຫ້ອງຄົວຂອງພວກເຮົາເນາະ ສຳລັບນັກສຶກສາລາວ ແລ້ວກໍນັກສຶກສາຫວຽດນາມ. ແຕ່ສ່ວນຫຼາຍເຮົາກໍບໍ່ມັກມາເຮັດຂອງກິນ ເພາະວ່າເຮົາຊິເຮັດຢູ່ເທິງຫ້ອງນອນ ເພາະວ່າຫ້ອງນອນເຮົາກໍກວ້າງ. ບ່ອນລ້າງມືຫຍັງ ຫ້ອງຄົວໃຫຍ່ ສະດວກສະບາຍຄືເກົ່າ. ມີຕູ້ມີຫຍັງ ແຕ່ວ່າບໍ່ມີເຄື່ອງຄົວ ເພາະວ່າບໍ່ໄດ້ສູ້ເຮັດ. ມີໂທລະທັດນຳ. ສ່ວນຫຼາຍກະຊິເປັນບ່ອນນັ່ງອ່ານໜັງສື. ຄົວນີ້ເອົາໄວ້ມີໂອກາດເຮົາຊິມາເຮັດອາຫານໃຫ້ເບິ່ງ ເຮັດຄລິບ ເອົາໄວ້ມາເຮັດຄລິບ ເພາະວ່າມັນຫ້ອງ ບໍ່ເສຍ ຟຣີ ຟຣີທຸກຢ່າງ ຍົກເວັ້ນຄ່າໄວຟາຍ ຄ່ານ້ຳ ຄ່າໄຟ ຄ່າຮຽນ. ແຕ່ສຳລັບຄົນໄດ້ທຶນກໍຊິຟຣີ. ຕໍ່ໄປເຮົາຊິພາໄປເບິ່ງຫ້ອງນອນຢູ່ຊັ້ນ 5 ເພາະວ່າເປັນຫ້ອງວ່າງ ຫ້ອງເກົ່າເຮົາທີ່ເຮົາເຄີຍຢູ່ ມັນຈະບໍ່ມີເຄື່ອງ. ໄປ ນຳມາ. ອັນນີ້ກໍເປັນຫ້ອງຊັ້ນ 5 ເຮົາເນາະ ຫ້ອງເກົ່າເຮົາ ເຊິ່ງບໍ່ມີຄົນຢູ່. ເຮົາຊິພາມາເບິ່ງຫ້ອງເກົ່າແບບບໍ່ມີເຄື່ອງ ມັນຈັ່ງໃຫ້ທຸກຄົນໄດ້ເຫັນວ່າມັນເປັນແນວໃດ. ຕຽງນອນເນາະ ວ່າມີຫຍັງແດ່. ໂຮງຮຽນໃຫ້ຫັ້ນມີເສື່ອອັນໜຶ່ງ ແລ້ວກໍມີໝອນ. ບາດນີ້ເຮົາຊິມາເບິ່ງຕູ້ ເປັນຕູ້ໃສ່ເຄື່ອງ ມີຫົກລັອກ ແລ້ວກໍມີໄຟໃຫ້ອັນໜຶ່ງ ແລ້ວກໍເປັນຕູ້ບ່ອນຫ້ອຍເຄື່ອງອີ່ຫຍັງ ສະບາຍ. ນອກຈາກນັ້ນຍັງມີລິ້ນຊັກໃຫຍ່ໃຫ້ເຮົານຳ ຄົນໜຶ່ງຕໍ່ອັນໜຶ່ງ ລິ້ນຊັກ. ທຸກຕຽງກໍຊິໄດ້ປະມານດຽວກັນເບິດ. ຕຽງກໍນຸ້ມຢູ່ ໃຊ້ໄດ້ຢູ່ ນອນສອງຄົນກໍໄດ້. ກໍປິ່ນຫົວມາເບິ່ງ ແລ້ວກໍນອນຊິ ມາເບິ່ງໂຊນເບື້ອງນີ້ ກໍມີຄົນໜຶ່ງໄດ້ປະມານສີ່ລັອກ ແລ້ວກໍລິ້ນຊັກທາງລຸ່ມສອງອັນ. ຄັກອີກບ່ອນໜຶ່ງແມ່ນບ່ອນເປີດໄຟ ເວລາທີ່ເຮົາເບິ່ງບົດຮຽນຫຍັງ ມັນມີດອກໄຟຢູ່ນີ້ ແຕ່ວ່າຕອນນີ້ເຂົາຕັດໄຟຫ້ອງນີ້ແລ້ວ. ຫ້ອງນີ້ຊິຢູ່ນຳກັນຫົກຄົນເນາະ. ຕໍ່ໄປເຮົາຊິພາມາເບິ່ງໂຊນຫຼັງຫ້ອງ. ເບື້ອງນີ້ກະຊິເປັນໂຊນຫຼັງຫ້ອງເຮົາເນາະ ເຊິ່ງເບື້ອງນີ້ກະມີຫ້ອງນ້ຳ ເປັນຫ້ອງອາບ. ຫ້ອງອາບຂອງເຮົາກະຊິມີຜັກບົວ ແລ້ວກະນ້ຳອຸ່ນນ້ຳເຢັນ ເອົາໄວ້ເພື່ອຍາມໜາວຍາມຮ້ອນ. ແລ້ວກະໂຊນນີ້ກະຊິເປັນຫ້ອງນ້ຳແຫຼະ. ໂອ້ ຍັງມີເຈ້ຍອະນາໄມຢູ່ ມີບ່ອນ ມີຊ່ອງລະບາຍອາກາດນຳ. ກົດຊັກໂຄກໄດ້ຢູ່ ແຕ່ວ່າຍັງມີນ້ຳ. ໂຊນນີ້ກໍຊິເປັນໂຊນເບື້ອງອ່າງລ້າງມື ລ້າງໜ້າ. ທາງຫຼັງກໍຊິເປັນວິວຂອງໂຮງຮຽນເຮົາ ແລ້ວກະໂຮງຮຽນທະຫານອີກໂຮງຮຽນໜຶ່ງ ບໍ່ຮູ້ວ່າເປັນໂຮງຮຽນໃດ. ນີ້ກະຫຼັງຫໍເຮົາ. ຫຼັງຈາກທີ່ເຮົາຣີວິວຫ້ອງແລ້ວ ມີບ່ອນໜຶ່ງຊິພາໄປເບິ່ງ ເພາະວ່າມັນເປັນບ່ອນທີ່ສະບາຍທີ່ສຸດຕັ້ງແຕ່ຢູ່ຫໍນີ້ມາ. ຄິດບໍ່? ອັນນີ້ເປັນຊັ້ນ 5 ເນາະ. ສົມມຸດວ່າເຮົາຢູ່ຊັ້ນ 5 ແລ້ວ ເວລາທີ່ເຮົາມີຂີ້ເຫຍື້ອ ເຮົາລົງໄປຖິ້ມຢູ່ຊັ້ນລຸ່ມ ຊ້ຳຊິຮ້ອນແມ່ນບໍ່? ແຕ່ວ່າຫໍເຮົາມັນມີບ່ອນສະດວກກວ່ານັ້ນ. ມາ ຊິພາໄປເບິ່ງ. ອັນນີ້ກໍເປັນຫ້ອງຖິ້ມຂີ້ເຫຍື້ອສົ້ນຕຶກຂອງເຮົາເນາະ. ເຂົ້າມາກໍຊິມີ ໄມ້ຍູ້ຂີ້ເຫຍື້ອຫຍັງລົງ ແລ້ວກະຂຽນວ່າຫ້າມຖິ້ມຂີ້ເຫຍື້ອສາທາລະນະ ເຮົາກະເອົາຖົງຂີ້ເຫຍື້ອເຮົານີ້ປ່ອນລົງນີ້. ທົດລອງໃຫ້ເບິ່ງ ມີຂີ້ເຫຍື້ອຢູ່ນີ້ ແຕ່ວ່າຂີ້ເຫຍື້ອປະເພດນ້ຳເຂົາບໍ່ຢາກໃຫ້ຖິ້ມ ບໍ່ຖິ້ມດອກ. ເອົາລອງໄຂ່ກໍໄດ້ນະ. ຢ່າເລີຍ ມັນເໝັນ ມັນເໝັນ. ໂອ້ ປຶບ ມີບ່ອນເປີດໄຟນຳ. ໄປ ໜ້າຈະເປີດໄຟຕັ້ງແຕ່ແລກ ແຕ່ວ່າບໍ່ໄຫວດອກ. ຕໍ່ໄປເຮົາຊິພາມາເບິ່ງຫ້ອງທີ່ມີເຄື່ອງ ເປັນຫ້ອງທີ່ເຮົາມີເຄື່ອງເຮົາຢູ່ ມັນກະເປັນປະມານນີ້ແຫຼະ. ທີ່ບໍ່ຕ້ອງຣີວິວຫຍັງຫຼາຍ ເພາະວ່າອີ່ຫຍັງກໍຄືກັນໝົດ ຕ່າງແຕ່ວ່າມີຄົນຢູ່ກັບບໍ່ມີຄົນຢູ່ ມີເຄື່ອງກັບບໍ່ມີເຄື່ອງ. ລ້ຽວໄປທາງໜ້າຫໍພັກຂອງເຮົາກໍຊິເປັນອາຄານຮຽນເນາະ ທຸກໆເຊົ້າກໍຊິຍ່າງລົງໄປຮຽນ. ອັນນີ້ກໍຊິເປັນເດີ່ນບ້ານຂອງເຮົາຢູ່ພຸ້ນ ແລ້ວກະເດີ່ນຕີດອກ ເດີ່ນບາດ. ລ້ຽວມາທາງຂ້າງນີ້ກໍຊິແມ່ນຫໍພັກຂອງນັກສຶກສາຫວຽດເນາະ ເຊິ່ງຢູ່ໃກ້ໆກັບຫໍພັກລາວເຮົາເອງ. ຫໍພັກລາວເຮົາກໍຊິແມ່ນຕຶກ A ເນາະ ສ່ວນຫໍພັກໂຕນີ້ແມ່ນຕຶກ C ສ່ວນຫໍພັກໂຕນີ້ແມ່ນຕຶກ B ເນາະ. ທາງລຸ່ມກໍຊິແມ່ນບ່ອນຈອດລົດ ບ່ອນໃຫ້ທຸກຄົນຫຼິ້ນກິດຈະກຳຫຍັງເນາະ. ອັນນີ້ເຮົາກໍຣີວິວຫໍແລ້ວລະເນາະ. ອັນນີ້ກໍແມ່ນໝູ່ເຮົາເອງ ຊື່ວ່າເບັນ ເປັນມືກ້ອງໃຫ້ເຮົາ. ອັນນັ້ນ ໃນຫໍເຮົານີ້ມັກໝ່ອງໃດ? ຄວາມສະບາຍ. ກໍມັກຫຼາຍບ່ອນ ໂດຍສະເພາະຕຽງນະ ຂ້ອຍມັກຕຽງ ແບບມັນກໍມີຕູ້ມີຫຍັງໃຫ້ເຮົາໃສ່ເຄື່ອງບ່ອນໃຜບ່ອນມັນຄັກແນ່ນະ. ເຈົ້າໄດ້ມັກບ່ອນໃດ? ຖິ້ມຂີ້ເຫຍື້ອ. ຂີ້ຄ້ານຍ່າງເນາະ. ແມ່ນ ເພາະວ່າເປັນຄົນຂີ້ຄ້ານຍ່າງ. ມື້ນີ້ກະປະມານຊິມີແຕ່ສ່ຳນີ້ແຫຼະ. ຣີວິວຫໍແບບສັ້ນໆເນາະ. ແມ່ນ ບໍ່ໄດ້ລະອຽດຫຍັງຫຼາຍ ມີແຕ່ພາຍ່າງເບິ່ງຫໍຫຼິ້ນໆ ແລ້ວກໍເວົ້າບໍ່ທັນເກັ່ງ ມີເກີະມີກະແດ່ ບໍ່ຮູ້ວ່າຄລິບຊິຕັດອອກມາຊິເປັນແນວໃດຊ້ຳ ມະຍອງມະແຍງຫຍັງກໍບໍ່ຮູ້. ເບັນເປັນຄົນແຂວງໃດ? ແຂວງຄຳມ່ວນ. ແມ່ນ ໜ້າຈະຟັງແຕ່ສຽງປາກ ໜ້າຈະຮູ້. ອັນນີ້ກໍເປັນແນວທາງໃຫ້ສຳລັບໃຜທີ່ຢາກມາຮຽນຢູ່ໂຮງຮຽນເຮົາເນາະ ວ່າບ່ອນພັກເປັນແນວໃດ ສະບາຍບໍ່ ຫຍັງ ກະຊິໄດ້ເຫັນໃນຄລິບນີ້ແຫຼະ. ບັດຄລິບໜ້າເດ ຊິພາໄປໃສ? ຍັງບໍ່ຮູ້ເນາະ. ແມ່ນ. ຄັນວ່າງມື້ໃດກະອາດຊິມີຄລິບຕໍ່ໄປ ຫຼືວ່າອາດຈະຖິ້ມແບບເປັນ 4 ເດືອນ 5 ເດືອນ ຈຶ່ງລົງເທື່ອໜຶ່ງແບບເກົ່າອີກ ເພາະວ່າຄລິບເກົ່າເຮົາກໍລົງ 4 ເດືອນທີ່ແລ້ວຫັ້ນນະ ຕັ້ງແຕ່ຄລິບກັກໂຕແລ້ວ ແລ້ວກໍບໍ່ໄດ້ລົງເລີຍ ແຕ່ໄປກິນບຸບເຟນີ້ນະ. ທ້າຍນີ້ພວກເຮົາສອງຄົນກໍຊິມາຈົບການຣີວິວຫໍພັກພຽງເທົ່ານີ້ເນາະ. ຝາກທຸກຄົນເປັນກຳລັງໃຈໃຫ້ ແລ້ວກະຝາກທຸກຄົນກົດໄລ ກົດແຊ ກົດ Subscribe ກົດກະດິ່ງໃຫ້ຊ່ອງນ້ອງໃໝ່ນີ້ເດີ. ບາຍບາຍ.